ສະບາຍດີເນາະພໍ່ແມ່ພີ່ນ້ອງ, ມື້ນີ້ກະມີໂອກາດໄດ້ມາວັດພູຈຳປາສັກເປັນຄັ້ງແລກໃນຊີວິດເນາະ. ກະບັນຍາກາດທາງໃນ ຍ່າງຂຶ້ນໄປຫາຜາສາດວັດພູຫີນເນາະ. ເປັນຄັ້ງແລກເນາະໃນຊີວິດທີ່ວ່າໄດ້ມາວັດພູຈຳປາສັກມື້ນີ້. ອາກາດກະດີເດີພີ່ນ້ອງ ມື້ນີ້ຖືວ່າບໍ່ຮ້ອນຫຼາຍປານໃດເນາະ, ເປັນຊ່ວງແລ້ງໆຊ່ວງນີ້. ແຂກທ່ອງທ່ຽວກະຖືວ່າຫຼາຍໃນມື້ນີ້. ອັນນີ້ກະແມ່ນເພິ່ນເຮັດຈາກຫີນເນາະ, ຄົນແຕ່ກີ້ເພິ່ນເຮັດຈາກຫີນ ເປັນປະຕິມາກຳເນາະ ທີ່ວ່າສວຍງາມຫຼາຍ. ພຸດ ພຸດ ຍິ້ມແດ່. ມາເດີ ມາທ່ຽວວັດພູຈຳປາສັກວ່າຕິ. ບໍ່ຈື່. ເປັນຄັ້ງແລກໃນຊີວິດເນາະ ທີ່ວ່າໄດ້ມາວັດພູຈຳປາສັກເນາະ, ປາສາດຫີນ ສວຍງາມຫຼາຍເນາະ. ຖ້າວ່າຜູ້ໃດບໍ່ທັນໄດ້ມາກະມາເດີ. ມື້ນີ້ກໍເປັນມື້ປົກກະຕິເນາະ ຄືວັນທິດ ແຕ່ວ່າກໍນັກທ່ອງທ່ຽວເພິ່ນກໍຖືວ່າຫຼາຍຄົນເຕີບເນາະ ທີ່ວ່າມາວັດພູຈຳປາສັກ. ພາບບັນຍາກາດກໍສວຍງາມເນາະ ອະລັງການ. ດຽວອີກຈັກຄາວເນາະ ກໍແມ່ນຍ່າງຂຶ້ນໄປທາງເທິງເພື່ອກາບໄຫວ້ພະເຈົ້າໃຫຍ່ເພິ່ນ. ຍັງແມ່ນເມືອງມິງເມືອງລາຍ ເພິ່ນກວດເພິ່ນຍັງ ແບບອັນການກໍ່ສ້າງແບບນີ້ກໍໃຊ້ເວລາດົນເຕີບ ແລ້ວກໍຊິຍາກ ເພາະວ່າບໍ່ແມ່ນແບບເຮັດເປັນບິວດິ້ງຊື່ໆ ອັນນີ້ຊິເປັນແບບກ້ອນຫີນຫຼາຍໆກ້ອນ ມາເຮັດເປັນແບບ ເຮົາກໍເຫັນ ເພາະວ່າແຕ່ກີ້ເຮົາກໍຄິດວ່າແບບເພິ່ນກໍ່ສ້າງແບບ ເປັນປູນ ເປັນກ້ອນ